ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ບໍ່ວ່າຊິເປັນທັງຝັ່ງລາວຝັ່ງໄທນະ. ສະຫວັດດີອີກເທື່ອໜຶ່ງທຸກຄົນ ສະບາຍດີຕອນຊິບ່າຍໆ ຫຼືວ່າຄ່ຳຄ່ອຍລົງແລງທຸກຄົນເດີ. ໂດຍເວລານີ້ກໍຢູ່ໃນປະມານ 3 ໂມງເສດໆນະ ຫຼືວ່າ 2 ໂມງປະມານນີ້ທຸກຄົນເດີ. ເຮົາກໍກັບມາຈາກເອົາໝູທຸກຄົນ ຕໍ່ຈາກຄລິບທີ່ແລ້ວທຸກຄົນ ກໍໄດ້ມາເປີດຄລິບຢູ່ຫຼັງຖ້ຳໃຫຍ່ນະ ຖ້ຳທີ່ຊາວບ້ານຢູ່ແຕ່ກ່ອນ ມີປະຫວັດສາດວ່າ ຫຼືວ່າຊາວບ້ານໄດ້ເວົ້າໄດ້ເລົ່າສູ່ຟັງທຸກຄົນເດີ ວ່າມີເສືອມີຫຍັງມານອນຢູ່ນີ້ທຸກຄົນ ມີເສືອ ແລ້ວກໍມີແບບເປັນໂຕເມີຍໂຕຫຍັງທຸກຄົນເດີ ມານອນຢູ່ແຕ່ກ່ອນນະ. ກໍຄລິບຖ້ຳນີ້ກໍຄືບໍ່ທັນມີໃຜໄດ້ຖ່າຍຈັກເທື່ອທຸກຄົນເດີ. ເຮົາກໍຊິມາເອົາລົດທຸກຄົນເດີ ມາກໍຍ່າງຮອດລະຫວ່າງທາງນະ ກໍເລີຍໄດ້ມາເປີດຄລິບຕໍ່ຈາກຄລິບທີ່ແລ້ວທຸກຄົນເດີ. ມາກໍມາກັບບ່າວຫຳແດ່ ແລ້ວກໍທີມງານສອງຄົນທຸກຄົນ ເຮົາ ແລ້ວກໍບ່າວບຸນທຸກຄົນເດີ. ເຮົາກໍຊິເມືອເອົາລົດທຸກຄົນ ຢູ່ຟາກນັ້ນພຸ້ນລະ ຢູ່ຕູບຂອງຊາວບ້ານນະ ທີ່ຊາວບ້ານມາລ້ຽງຄວາຍລ້ຽງງົວທຸກຄົນ. ເຮົາກໍໄປພໍ້ກັນຢູ່ພຸ້ນທຸກຄົນ ເຮົາຊິຍ່າງໄປກ່ອນ ທີມງານເອົາລົດໄຖແກ່ໝູເມືອທຸກຄົນເດີ. ເຮົາກໍຊິໄປຖ້າຢູ່ພຸ້ນນະ ໄປລໍຮັບທີມງານຢູ່ພຸ້ນນະ ຫາຟືນຫາຫຍັງຖ້າທຸກຄົນເດີ. ໄປລຸ້ນເບິ່ງນຳກັນທຸກຄົນເດີ ຕິດຕາມໄປ. ຊິຍ່າງລົງຕາມທາງນີ້ທຸກຄົນ ມັນກໍຊິມີທາງແວ່ນະ ຫຼືວ່າຊິຍ່າງລົງຈົນຮອດທັບບ່າວມອນ ແລ້ວຈັ່ງຊິອວຍໄປທາງພຸ້ນທຸກຄົນເດີ ທາງຊ້າຍມືນະ ຫຼືວ່າໄປທາງຕາເວັນອອກນະ ຍ່າງໄປທັບຂອງຊາວບ້ານ. ທີແລກເຮົາວ່າຊິລັດທາງນີ້ທຸກຄົນ ກໍບໍ່ລັດດອກ ມັນປີນພູເມື່ອຍທຸກຄົນເດີ ກໍແດດຮ້ອນແດ່ນະ. ເຮົາກໍຊິຍ່າງຕາມທາງນີ້ລົງໄປ ແລ້ວກໍໄປຂ້າມບ່ອນທັບບ່າວມອນທຸກຄົນ. ໄປ ໄປລຸ້ນໄປຕິດຕາມເບິ່ງນຳກັນທຸກຄົນ ຝາກເປັນກຳລັງໃຈແດ່ເດີ ຝາກກົດຕິດຕາມບ່າວບຸນຊົນນະບົດແດ່ເດີທຸກຄົນ. ມື້ນີ້ເຮົາກໍມາເອົາໝູນຳບ່າວຫຳທຸກຄົນ ກັບຈາກຢາມກັບດັກເຮົາ ມາກໍໄປລຸ້ນໄປເບິ່ງນຳກັນທຸກຄົນ ວ່າເພິ່ນຊິແບ່ງຊິປັນໃຫ້ແນວໃດນະ. ກະບໍ່ວ່າດອກທຸກຄົນ ໜ້ອຍຫຼາຍເຮົາກະທີມງານແບ່ງໃຫ້ ຫຼືວ່າຂ່າວກະດີໃຈຢູ່ທຸກຄົນເດ້ ມາຫາມຊ່ອຍກັນ. ບາງທີກະບ່າວບຸນໄດ້ ບາງທີກະບ່າວຫຳໄດ້ ຫຼືວ່າທີມງານແຕ່ລະທ່ານທຸກຄົນເດ້. ໄປ ໄປລຸ້ນເບິ່ງນຳກັນທຸກຄົນເດ້. ເຮົາກໍຍ່າງຜ່ານທັບບ່າວມອນມາທຸກຄົນເດ້ ມາກໍຊິຂຶ້ນທາງພີ້ແຫຼະ ກໍລັດຂຶ້ນໄປຫາລົດເຮົານະ. ໄປ ເຮົາກໍຊິໄປເອົາລົດເຮົາກ່ອນທຸກຄົນບາດນີ້. ມາຮອດລານຫີນລານທຸກຄົນ ຂ້າມຂຶ້ນມາກໍຂຶ້ນຈາກໜ່ວຍພູໜ່ວຍນັ້ນມາແລ້ວນະ ຈາກພູບົນທັບບ່າວມອນທຸກຄົນເດ້ ຍ່າງມາ. ເຮົາກໍຊິເອົາໄປຈີ່ຢູ່ພຸ້ນທຸກຄົນເດ້ ຟາກພຸ້ນ ໃກ້ໆພຸ້ນ ແນມເຫັນຢູ່ແຫຼະ ແນມເຫັນສຸດສາຍຕາເລີຍນະ. ກໍທີມງານກໍເອົາໂຄ້ງມາທຸກຄົນເດ້ ກໍໂຄ້ງມາຈາກທັບບ່າວມອນ ເລາະມາພີ້ທຸກຄົນ ເລາະມາເລື້ອຍໆນະ ໂຄ້ງມາເລື້ອຍໆທຸກຄົນນະ ຈົນຮອດແລ້ວ ໄກເຕີບທຸກຄົນ ປະມານຊົ່ວໂມງປາຍໆພຸ້ນແຫຼະ ຈຶ່ງຊິມາຮອດນະ. ເຮົາກໍຊິໄປເອົາຖົງເຮົາກ່ອນທຸກຄົນ ອັນນັ້ນລົດເຮົາທຸກຄົນ ເວົ້າຜິດ. ໄປ ເຂົ້າຈາກພະລານຫີນລານມາທຸກຄົນ ກໍມາສອດໃສ່ທາງເລີຍນະ ກໍຊິຍ່າງຂຶ້ນມາພີ້ທຸກຄົນ ຍ່າງຂຶ້ນໄປເອົາອັນນັ້ນເຮົາ ລົດເຮົາຢູ່ເທິງທຸກຄົນເດີ ຈັ່ງຊິກັບໄປຖ້າທີມງານຢູ່ບ່ອນນັດກັນໄປຈີ່ໝູທຸກຄົນເດີ. ໄປ ເຮົາກໍມາເອົາລົດແລ້ວທຸກຄົນເດີ ລົດເຮົາຈອດປະໄວ້ຕາລ່າງນີ້ນະ ຈາກຖຽງຮ້າງທຸກຄົນເດີ. ກະພຸ້ນແຫຼະ ຊິລົງໄປຫາທີມງານທຸກຄົນ ຫຼືວ່າໄປຖ້າທີມງານຫາຟືນຖ້ານະ ຫາໄມ້ຫານີ້ມາລັງ ມາກໍ່ໄຟຖ້າ ຫຼືວ່າທີມງານເຮົາມາຈັ່ງດັງເອົາທຸກຄົນ ເຮົາກໍຊິຫາໄມ້ຖ້ານະ. ໄປທຸກຄົນ ໄປລຸ້ນໄປເບິ່ງນຳກັນທຸກຄົນເດີ ວ່າຊິແນວໃດນະ ບ່າວຫຳເພິ່ນຊິເຮັດແນວໃດ ຈີ່ບໍ່ ຫຼືວ່າແນວໃດ ເຮົາກໍຍັງບໍ່ທັນຮູ້ ບໍ່ທັນໄດ້ແອ່ນກັນທຸກຄົນເດີ ວ່ານັດກັນວ່າຖ້າຢູ່ຫັ້ນເດີວ່າຊັ້ນນະ. ກໍໄປ ໄປເບິ່ງນຳກັນທຸກຄົນເດີ. ແດດແຮງທຸກຄົນ ເຮົາກໍຊິໄດ້ຂີ່ລົດລົງພຸ້ນແຫຼະທຸກຄົນ ລົງໄປທາງພະລານຫີນດານທຸກຄົນ ເລາະໆລົງໄປນະ ເຮົາກໍຊິບໍ່ໄດ້ຖ່າຍໃຫ້ເບິ່ງ ຂໍໂທດຂໍອະໄພນະ ເພາະວ່າລົງໄປນີ້ກໍເປັນທາງຄືຄື້ນຫຼາຍທຸກຄົນເດ້ ແລ້ວກໍເບຣກລົດເຮົາກໍບໍ່ດີແດ່ ມັນກໍຊິເປັນຊັນລົງແດ່ທຸກຄົນເດ້ ກໍຂໍໂທດຂໍອະໄພນະ. ໄປພໍ້ກັນຢູ່ພຸ້ນທຸກຄົນເດ້ ຝາກຕິດຕາມ ແລ້ວກໍເປັນກຳລັງໃຈໃຫ້ເດີທຸກຄົນ. ເຮົາກໍໄປພໍ້ກັນຢູ່ພຸ້ນທຸກຄົນເດີ ບ່ອນຊິຈີ່ພຸ້ນນະ ຫຼືວ່າບ່ອນເຮົາຈຸດນັດໝາຍກັນທຸກຄົນເດີ. ທີມງານເຮົາກໍບໍ່ທັນໄດ້ມາ ເຮົາບໍ່ທັນໄດ້ຍິນສຽງລົດນະ. ມາຮອດຈຸດນັດໝາຍທຸກຄົນເດີ ເຮົາກໍຊິຖ້າລັດທາງຢູ່ນີ້ນະ ເພາະວ່າຈີ່ກໍຊິຈີ່ຢູ່ໃນພຸ້ນ ດຸ່ມພຸ້ນແຫຼະທຸກຄົນ. ເພາະວ່າເຮົາກໍຟັງສຽງລົດກ່ອນທຸກຄົນເດີ ບ່າວບຸນກໍຮູ້ບໍ່ຊັດເຈນນີ້ນະ. ລໍໆເບິ່ງທຸກຄົນເດີ ວ່າທີມງານເຮົາຊິເຂົ້າມາພີ້ບໍ່ນະ. ຕອນນີ້ກໍຄ່ຳເຕີບແລ້ວທຸກຄົນເດ້ ເວລາກໍ 4 ໂມງ 10 ນາທີທຸກຄົນເດ້ 16 ນາລິກາ ຄື 10 ນາທີ. ເຮົາກໍລໍຢູ່ທຸກຄົນເດ້ ປະມານ 5 ໂມງປາຍ ຫຼື 6 ໂມງທຸກຄົນ ຈັ່ງຊິໄດ້ ທີມງານຈັ່ງຊິມາຮອດນະ ຕາມວ່າ ຫຼືວ່າຈັ່ງຊິລຽບຮ້ອຍ ເຮົາທຳການຈີ່ ຫຼືວ່າຈີ່ໝູແລ້ວທຸກຄົນເອີຍ. ທີມງານເຮົາກໍມາທຸກຄົນ ນີ້ນ້ອງໝາມາກ່ອນນະ ທີມງານເຮົາກໍມານະ ນ້ອງໝາສີ່ໂຕມາກ່ອນ ສອງໂຕຢູ່ຂ້າງຫຼັງທຸກຄົນ ເປັນສາມໂຕນີ້ ສີ່ໂຕນັ້ນນະ ຍ່າງມາ ແລ້ວກໍແມ່ມ່ານນີ້ທຸກຄົນ ນີ້ ໜຶ່ງ ສອງ ສາມ ໂຕໜຶ່ງກາຍໄປແລ້ວທຸກຄົນເອີຍ ພຸ້ນນະ ນັ່ງເທິງ ໝາຂອງນາຍພັນໃຫຍ່ທຸກຄົນ ໂຕນັ້ນໄລ່ໝູສຸດຍອດທຸກຄົນເດີ ສອງໂຕ ໂຕນີ້ກະນຳຂຶ້ນສຸດຍອດທຸກຄົນ ໝານາຍພັນເປັນໂຕຄັກໆເລີຍນະ. ສຽງລົດໄຖທີມງານມາແລ້ວ ເຮົາກະຖ້າທຸກຄົນຢູ່ ຖ້າທຸກຄົນ ເຮົາກະຖ້າທີມງານຢູ່ແນວນີ້ ຈັກໜ່ອຍກະມາຮອດເຮົາແລ້ວກະຈັ່ງຫາມເຂົ້າໄປນະ ຫາມເຂົ້າໄປຈີ່ຢູ່ບ່ອນອັນນັ້ນທຸກຄົນນະ. ທີມງານຈີ່ທຸກຄົນເອີຍ ເຮົາກະກຳລັງມາ ມາຄົນລະບ່ອນທຸກຄົນເອີຍ ເຮົາກະໄປຖ້າບ່ອນໃໝ່ນະ ກະຢູ່ຄົນລະຈຸດ ເຮົາບໍ່ຈັກຈຸດທຸກຄົນເອີຍ. ນີ້ທຸກຄົນເອີຍ ກະຂູດໆນະ ຫຼາຍເຕີບ ສະເລເຮົາລົງທຶນ 10,000 ເລີຍໄດ໋ເຮົາ. ມັນໝູ່ບ້ານ ເລີ່ມມັນແລ້ວ ໝູ່ບ້ານນະມັນຊະ ໝູ່ຂະລຸດ ໝູແມ່ ໝູມອນມາລຸ ມາຊີມທຸກຄົນເດີບັດນີ້. ຕ້ອງເອົາຊິບກ້ອນມາເລີຍ ນຳກັນເດີທຸກຄົນ ພັນຫຳເພິ່ນຂາວທຸກຄົນເດີ ໄປເອົາມາຊ່ອຍເພິ່ນນະ ຂອງພັນຫຳເພິ່ນໄດ້ນະ ກະມີສັນໃນແດ່ ກະຫຍັບສວງມາເລີຍເນາະ ເພິ່ນເນາະ ແລ້ວກະຂາໜຶ່ງທຸກຄົນເດີ ສົມຄວນຢູ່ ໃຫ້ເຮົາປັນກັນສາມຄົນທຸກຄົນເດີ. ກະຕອນນັ້ນບ່າວຫຳກະນາຍພັນໃຫຍ່ເພິ່ນເຮັດພູດຊ່ອຍທຸກຄົນ ພໍໄດ້ຄ່ານ້ຳມົກນ້ຳມັນ ຕົກພູດ ໄດ້ເຮັດຄົວ ຝັ່ງນີ້ກະພັນຫຳເພິ່ນໃຫ້ຂາໜຶ່ງທຸກຄົນ ກັບຫຍັບສວງປາຍໜຶ່ງນະ ແລ້ວກະມີສັນໃນນີ້ ຕົວນັ້ນກະຂອງບ່າວຫຳເບິດທຸກຄົນນະ ສາມຄົນທຸກຄົນນະ ນີ້ ໄປຢາກເມືອປັນເອົາບໍ່? ແລ້ວທຸກຄົນນະ ແບ່ງຂອງບ່າວຫຳລຽບຮ້ອຍແລ້ວ ກະແຕ່ເຮົາປັນກັນສາມຄົນນະ ນາຍພັນໃຫຍ່ ແລ້ວກະທີມງານ ແລ້ວກະບ່າວບຸນທຸກຄົນນະ ນາຍພັນໃຫຍ່ກະເມຍຖືມີແສລັດຢູ່ທຸກຄົນນະ ທາງຫຼັງ. ພໍດີຄ່ຳປຸບທຸກຄົນເອີຍ ເຮົາກະພາກັນກັບບ້ານນະ ບັດນີ້ຊິເຂົ້າບ້ານທຸກຄົນ ເຮົາບໍ່ໄດ້ນອນນະ ເພາະວ່າມາກັບທຸກຄົນເອີຍ ມາກະໝານຢູ່ທຸກຄົນເອີຍ ແບ່ງປັນກັນລຽບຮ້ອຍ ເຮົາກະຊິກັບພຸ້ນແຫຼະ ກັບເມືອບ້ານທຸກຄົນ ຮອດບ້ານລະເຮົາຈັ່ງຊິໄດ້ຖ່າຍໃຫ້ FC ທຸກໆທ່ານໄດ້ເບິ່ງນຳນະ. ກະມາຮອດເຮືອນແລ້ວທຸກຄົນເອີຍ ມາກະມີເຂົາເຈົ້າຝາກມາພູດໜຶ່ງສອງພູດນະ ເອົາມາໃຫ້ນ້ອງສາວທຸກຄົນເດີ ມາກະ ອັນນີ້ກະບ່າວຫຳເພິ່ນຂາວເຮົາທຸກຄົນ ຫຼືວ່າໄປເອົານຳເພິ່ນນະ ເພິ່ນປັນໃຫ້ຂາໜ້າຂາໜຶ່ງ ແລ້ວກະຫຍັບສວງຂ້າງໜຶ່ງນະ ແລ້ວກະມີສັນໃນອີກສັນໜຶ່ງ ເຮົາປັນກັນສາມຄົນກັບນາຍພານເພິ່ນ ແລ້ວກະນາຍພານໃຫຍ່ທຸກຄົນ ແລ້ວກະມີທີມງານອີກຄົນໜຶ່ງ. ມາຮອດທຸກຄົນເດີ ພໍດີຄ່ຳ ຄ່ຳພໍດີມືດເດີ ມາຮອດເຮືອນກະພໍດີມືດ ລະດັບ 7 ໂມງປາຍທຸກຄົນ ຫຼືວ່າ 19 ນາລິກາກວ່າໆນະ ເອົາສີດມາແລ້ວທຸກຄົນນະ ກະແມ່ບ້ານຊິແບ່ງເຂົ້າຕູ້ແດ່ ແລ້ວກະຊິເຮັດກິນແດ່ທຸກຄົນເດີ. ກະມາຊ່ອຍເຮັດກິນທຸກຄົນເດີ ເຮັດກ້ອຍກິນນະ ແລ້ວເຮົາຊິໄປປີ້ງຫົດໆແດ່ໃຫ້ລູກຊາຍກິນທຸກຄົນເດີ ມາເຮັດກ້ອຍກິນແລງເລີຍນະ. ເອົາຈອກມາດູ ມັນໄດ້ໝູ ຊິຊອຍຫົວຊິໄຄທຸກຄົນເດີ ເສດຊອກເຫຼັກນະ ໄດ້ເລືອດມັນມາທຸກຄົນເດີ ເອົາເລືອດມັນນຳບ່າວຫຳມາ. ແຕ່ງຢູ່ຄົວກິນເດີທຸກຄົນເດີ ມາກະມາຊອຍນະ ປີ້ງມາແລ້ວກະມາຊອຍທຸກຄົນເດີ ເຮັດແບບ ຊິວ່າຊຳລະກະບໍ່ແມ່ນທຸກຄົນເດີ ປີ້ງເປັນສອງສີນະ ກະຊິເປັນແບບນີ້ທຸກຄົນເດີ ສຸກທາງນອກນະ ອັນນີ້ທາງໃນທຸກຄົນເດີ ດິບທາງໃນນະ ນີ້ກະໜັງມັນທຸກຄົນ ແລ້ວກະມີສິງໄຄ ແລ້ວກະຫອມ ແລ້ວກະຫອມລາບຢູ່ເທິງທຸກຄົນເດີ ເອົາໄວ້ເທິງນະ. ຊ່ອຍກິນນຳເຂົາຫັ້ນແຫຼະ ສອງຜ້າສາມຜ້າ ເຮັດກັບເຂົ້າທຸກຄົນເລີຍ ທຳມະດາ ສອງຜ້າເລີຍກັບຊີມອນກິໂລຢູ່. ແມ່ໄປເຮັດນັ້ນໄດ້ ຊ່ອຍໆ ຈັບແຈ່ວເລີຍ. ເຮັດເລີຍນະ. ຮຽບຮ້ອຍທຸກຄົນເດີ ກະເຮັດຊອກເຫຼັກແດ່ທຸກຄົນ ແລ້ວກະເຮັດກ້ອຍແດ່ນະ ກ້ອຍສຸກ. ໄປ ເຮົາໄປກິນເຂົ້າທຸກຄົນເນາະ. ເອີຍ ລາກປຸກແລ້ວ ລູກໜັງແລ້ວເຈົ້າໄປນອນນີ້ ເຈົ້າ ຊິງພົງບໍ່? ລາກນອນ ໂທຖາມແລ້ວ ເອົາເລີຍຕິດໂທ. ມາ ມາກິນເຂົ້າທຸກຄົນ. ນາບົວ ເອົາເລີຍ ມີແລ້ວບໍ່? ຢາກເຂັ້ມຈັກໜ້ອຍນະ. ເນາະ ຂາໜຶ່ງບໍ່? ຂາໜຶ່ງກັບຫຍາບສວງ ກັບສັນໃນສັນໜຶ່ງ ສາມຄົນນະ ຕາອົມກັບຜົວແກ່ນ. ຜົວແກ່ນບໍ່? ມື້ນອນເພິ່ນຄືນໜຶ່ງວ່າ ມື້ອື່ນຈະໄປກິນປາເຂົາ. ມາບໍ່ໄດ້ນະ ມານ້ອງເອີຍ ມາ ເອົາມາໝົດເລີຍ ແມ່ຕັກໝົດແລ້ວ ມາ ມາ ແມ່ປ້ອນມາ. ເຊົ້າແລ້ວກະເຂົ້າບ່ອນນອນທຸກຄົນເດີ ກະມາສະຫຼຸບຜົນທຸກຄົນເດີ ມາກະມັນໆຢູ່ ໄປກັບມື້ ໄປຢາມກັບລັບນະ ກັບດັກ ບອກຜິດບອກຖືກຢູ່ດອກ ໄປຢາມກັບດັກກັບບ່າວຫຳທຸກຄົນ ແຕ່ຂອງບ່າວບຸນກະບໍ່ໝານທຸກຄົນເດີ ກະໄດ້ຕູດນຳບ່າວຫຳມື້ນີ້ ໝານໆທຸກຄົນເດີ. ມາຮອດນີ້ກະຂໍຂອບອົກຂອບໃຈພໍ່ແມ່ພີ່ນ້ອງ FC ທີ່ໃຫ້ການຕິດຕາມ ແລະກະມາຮັບຊົມ ກະຂໍຂອບອົກຂອບໃຈທຸກໆທ່ານນະ. ສຳລັບຄລິບນີ້ຂໍຝາກໄວ້ສ່ຳນີ້ທຸກຄົນ ພົບພໍ້ກັບບ່າວບຸນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.